ເນາະ? ມັກເປັກທອງ. ຮະ? ເປັກທອງ. ເປັກທອງ. ເປັກແນວໃດທອງນະ? ມາແຕ່ອັນນັ້ນທອງນະ ຝາກທ້ອງ. ວ່າເປັກທອງ ຄືແນວໃດເປັກທອງ ຄືເຂົາບໍ່ຈັກແທ້. ຈັກ ບໍ່ ຂອບໃຈ ຂອບໃຈ ບໍ່ເປັນຫຍັງ ກິນເລີຍ ກິນເລີຍ. ໂອ້ ກິນໝາກກ້ວຍ ມາແລ້ວ ກ້ວຍ ລາວມາແຕ່ເປັກທອງລາວວ່າ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ບ່າວຈ້ອຍກໍໄດ້ມາທາງບ້ານສາວພອນວິໄລ ຫຼືວ່າມາຖ່າຍນ້ອງເຕີນ ທີ່ວ່າທາງບ່າວລາວເພິ່ນໄດ້ເຮັດເຮືອນເຮັດຊານໃຫ້ນ້ອງເຂົາເນາະ ພີ່ນ້ອງເນາະ. ຫຼັງຈາກບ່າວຈ້ອຍກໍບໍ່ໄດ້ເຂົ້າມາທາງນີ້ກໍດົນພໍສົມຄວນແລ້ວ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍຝາກແມ່ໆ FC ເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງເນາະ. ກໍຊ່ວຍກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈເນາະ. ເພາະວ່າທາງບ່າວຈ້ອຍກໍໄດ້ເດີນທາງເຂົ້າມາຮອດເຮືອນຮອດຊານເພິ່ນ ກໍເຫັນທາງເຮືອນນ້ອງເຕີນນີ້ກໍກຳລັງດຳເນີນການເນາະ ພໍ່ແມ່ພີ່ນ້ອງ. ເພິ່ນໄດ້ມຸງແລ້ວ ພໍ່ແມ່ພີ່ນ້ອງ ເພາະວ່າທາງບ່າວຈ້ອຍກໍບໍ່ໄດ້ເຄີຍມາຖ່າຍຕອນເພິ່ນຍົກເຮືອນຍົກຊານດອກ ພີ່ນ້ອງເນາະ. ກໍຈັ່ງໃດກໍຊິພາພໍ່ແມ່ພີ່ນ້ອງໄປເບິ່ງທາງຊ່າງເພິ່ນກຳລັງເລີ່ມເຮັດເຮືອນນ້ອງເຕີນເນາະ. ພໍ່ແມ່ພີ່ນ້ອງຫຼາຍໆຄົນອາດຊິຮູ້ຈັກເນາະ ໃກ້ເຮືອນສາວພອນວິໄລນັ້ນແຫຼະເນາະ. ຈັ່ງໃດກໍໄປເບິ່ງໄປຊົມນຳກັນເລີຍ ພີ່ນ້ອງເນາະ. ໂອ້ ປາດໂທ້ ທັງເຮືອນຊານ ອາດຈະສຽງດັງແດ່ໜ້ອຍໜຶ່ງເດີ ພໍ່ແມ່ພີ່ນ້ອງເນາະ. ນີ້ແຫຼະເຮືອນຂອງສາວພອນວິໄລນີ້ກໍໄດ້ພຸ້ນເດ້ພີ່ນ້ອງ. ໂອ້ ພີ່ນ້ອງ ເອົ້າ ໃຜຂີ່ລົດມານະ? ມາແຕ່ປາກຊ່ອງ ໄປກັບ ຈັກກັບໃຜບໍ່ຈັກ. ປາກຊ່ອງ ຝາກຄົນໃນບ້ານນີ້ ຄົນໃນບ້ານບໍ່? ມາ ເປັນພີ່ນ້ອງກັນຫວາ ແມ່ນບໍ່? ຮະ? ພີ່ນ້ອງກັນບໍ່? ຍັງບໍ່ໄດ້ຝັງດິນ. ໂອ້. ເບິ່ງຊົງພີ່ນ້ອງເອີຍ ຄັກແລ້ວ ຄັກແລ້ວ. ເພິ່ນມາແຕ່ໃສນະ? ນີ້ເພິ່ນຢູ່ໃນນີ້ພີ່ນ້ອງ. ເອົ້າ ສາວເຕີນລາວມາແຕ່ໃສ? ເອົ້າ ຫຍັງອັນນັ້ນນະ? ສະບາຍດີ ມາແຕ່ໃສນໍ? ມາເປັກທອງ. ຮະ? ເປັກທອງ. ເປັກທອງ. ເປັກແນວໃດທອງນະ? ມາແຕ່ອັນນັ້ນທອງນະ ຝາກທ້ອງ. ວ່າເປັກທອງ ຄືແນວໃດເປັກທອງ ຄືເຂົາບໍ່ຈັກແທ້. ຈັກ ບໍ່ ຂອບໃຈ ຂອບໃຈ ບໍ່ເປັນຫຍັງ ກິນເລີຍ ກິນເລີຍ. ໂອ້ ກິນໝາກກ້ວຍ ມາແລ້ວ ກ້ວຍ ລາວມາແຕ່ເປັກທອງລາວວ່າ. ສົງໄສລາວຍັງບໍ່ໄດ້ກິນເຂົ້າເດ້ນີ້ ແມ່ນບໍ່? ຍັງບໍ່ໄດ້ກິນເຂົ້າຕິ? ລາວ ອອກນະແມ່. ກ້ວຍບໍ່ ໃຫ້ບຳລຸງ ໃຫ້ບຳລຸງລູກ ບຳລຸງບໍ່? ອອກນະແມ່ ຈັ່ງຫັດນະ. ດຽວບັດມາສັງຕົກໃສ່ຫົວບັດນີ້ ໄປລອງ ໄປລອງ. ລາວຍັງຫິວໝາກກ້ວຍຢູ່. ທາງຊ່າງກໍໃສ່ຢ່າງໃຫຍ່ເລີຍ. ສະບາຍດີຊ່າງ. ເຈົ້າ ເຈົ້າ. ສະບາຍດີ. ເພິ່ນມາເບິ່ງ ເບິ່ງ. ອັນນີ້ ສະບາຍດີ ນ້ອງເຕີນ. ໃຜນີ້ ໃຜ? ຈຳໄດ້ບໍ່? ຂ້ອຍນີ້ໃຜ? ລະວ່າ ລະວ່າກ້ວຍ ເວົ້າຄຳວ່າກ້ວຍລະບາດ. ນີ້ໄດ໋ ຊື່ລາວນີ້. ໃຜ? ບ່າວເລີນ. ຮະ? ບ່າວຫຍັງ? ບ່າວເພີນ. ບ່າວເພີນ ໂອເຄ ເພີນ ບ່າວເລີນ ບ່າວເພີນ. ເອີ ແລ້ວເນາະ ຈຳບໍ່ຄ່ອຍດີ ຈຳບໍ່ຄ່ອຍດີ ກິນໝາກກ້ວຍ ແຊບບໍ່ໝາກກ້ວຍນະ? ແຊບ. ເອີ ເຈົ້າກິນໝົດບໍ່ອັນນັ້ນນະ? ໝົດ. ເອົາເລີຍ ເຮົາຫິວ ເຈົ້າຫຍັງນະ? ເຮົາຫິວນີ້ ເຈົ້າຫິວນີ້. ໂດຍ. ເອີ ໄດ້ກິນແລ້ວກໍແຊບເນາະ. ໄປຜ່າທ້ອງ ໝໍເຂົາວ່າແນວໃດ? ເຈັບ. ໝໍເຂົາວ່າເຈັບ. ໂດຍ. ເອົາແລ້ວ ຄືເວົ້າແບບນັ້ນ? ເຮົານີ້ ເອີ ເຈົ້າເຈັບ. ໂດຍ. ບໍ່ແມ່ນໝໍເຈັບຕິ? ໂດຍ. ຂ້ອຍຄິດວ່າໝໍເຈັບດອກ. ເປັນຈັ່ງໃດ ດີໃຈບໍ່ໄດ້ເຮືອນໃໝ່ນະ? ດີໃຈຫຼາຍ. ດີໃຈຫຼາຍ. ເອີ ດີໃຈຫຼາຍສຸດໆເລີຍເນາະ. ໂດຍ. ຄິດບໍ່ວ່າຊິໄດ້? ຄິດ. ຄິດວ່າຊິໄດ້ຢູ່. ຢາກໄດ້. ເອີ ຄິດວ່າຊິໄດ້ຢູ່ລະ ທາງນ້ອງເຕີນໃຫ້ນຳເລີຍ. ຈຳຂ້ອຍໄດ້ຢູ່ບໍ່ນີ້? ເຄີຍເຫັນຂ້ອຍຢູ່ບໍ່? ເຫັນ ຈຳໄດ້. ເຫັນແຕ່ຈຳບໍ່ໄດ້. ເອີ ລາວເຄີຍເຫັນຢູ່ ແຕ່ລາວຈຳບໍ່ໄດ້. ແມ່ມານລາວກິນກ້ວຍພີ່ນ້ອງ. ນີ້ເຮົາຍ່າງກິນ. ອີຫຍັງອັນນັ້ນນະ? ກາເຟ. ເພບໍ່? ຈັກແລ້ວ ຜູ້ໃດໃຫ້ນະ? ແພດໃຫ້ເຮົາ. ແພດໃຫ້. ໂອ້ ຢາບຳລຸງ. ເອີ ເຮົາຢ້ານກິນ ເຮົາຢ້ານ. ເຈົ້າບໍ່ກ້າກິນ? ໂດຍ. ເຈົ້າຢ້ານ? ຢ້ານນັ້ນເດ້ ເພິ່ນເອົາໃຫ້ມາຢູ່ ກິນໂລດແລ້ວ. ເຮົາຢ້ານຕາຍ. ຢ້ານຕາຍ? ໂດຍ. ເພິ່ນໃຫ້ມາບໍ່ຕາຍດອກ ກິນໄດ້ ບໍ່ເປັນຫຍັງ. ຢ້ານ ເຮົາບໍ່ເຄີຍກິນ. ເອີ ເພິ່ນໃຫ້ບຳລຸງລູກເຈົ້າເດ້. ເຈົ້າກໍຕ້ອງກິນຕົວະເນາະ ເພິ່ນໃຫ້ມາ ບັດເຈົ້າໄປເທື່ອໜ້າເພິ່ນຕ້ອງຖາມເຈົ້າເດ້ລະ ເຈົ້າກິນບໍ່ ຫຼືບໍ່ໄດ້ກິນ. ເຮົາຖາມ ອັນນີ້ເຮົາຢ້ານ. ເພິ່ນໃຫ້ໃສ່ຫຍັງກິນນະ? ໃສ່ນ້ຳຮ້ອນ. ເອີ ນັ້ນແຫຼະ ເພິ່ນໃຫ້ບຳລຸງລູກ ບຳລຸງທ້ອງເຈົ້າຫັ້ນແຫຼະ. ຢາຫຍັງ? ເອົ້າ ຈັກແລ້ວ ຂ້ອຍກໍບໍ່ຈັກເນາະ ເຈົ້າໝໍບອກເຈົ້າແນວໃດຊັ້ນ? ເຮົາກໍບໍ່ຈັກ ເຮົາກໍກິນ. ເອີ ເພິ່ນໃຫ້ກິນເທື່ອລະຈັກເມັດ ຈຳໄດ້ບໍ່? ນີ້ກິນເມັດໜຶ່ງ. ເອີ ຕອນກິນເຂົ້າກ່ອນບໍ່ ຫຼືວ່າຫຼັງ ກ່ອນກິນເຂົ້າເພິ່ນໃຫ້ກິນ? ເຮົາລືມແລ້ວ. ລືມແລ້ວ? ໂດຍ. ເອົາແລ້ວ. ຖາມຢູ່ເອື້ອຍ ບໍ່ໄດ້ຖາມຫາເຮົາ ບໍ່ຮູ້ພາສາລາວ. ເອີ ເຈົ້າບໍ່ຮູ້ພາສາລາວ. ເອົາແຫຼະ ກາຍຄັນໄດຜິດບໍ່ນີ້ນະ? ເນາະ ບໍ່ແມ່ນກັບກັນບໍ່ນີ້ນະ? ບັນໄດເລື່ອນນະ. ບັນໄດເລື່ອນ. ນີ້ແຫຼະທາງນ້ອງເຕີນ ເຈົ້າບອກແລ້ວນີ້ ລາວບໍ່ກ້າກິນ ລາວຢ້ານຕາຍ ລາວວ່າ. ອັນໃດ? ຢາ ສະບາຍດີກ່ອນ. ຢານັ້ນແລ້ວ. ຢາຫຍັງ? ລາວໃຫ້ ເອົາໄປກິນ ກິນອີ່ຫຍັງຢ້ານຕາຍ. ນີ້ເດ້ ກິນນີ້. ເບິ່ງ ໃຫ້ຢາຫຍັງ ເອົາມາເບິ່ງດູ. ຢາຫຍັງ? ເປັນຫຍັງເຂົາຄືໃຫ້ມາ? ນີ້ກໍຕະແລ້ວກັນ ຢູ່ຫ້ອງໝໍຕະແລ້ວ. ເອີ ເຂົາວ່າແນວໃດ? ເມືອງໃໝ່ ເມືອງຊອນ. ເຂົາວ່າແນວໃດ? ໄດ້ໄປບັນກາວ. ເຈັບ ເຮົາເຈັບ. ລາວເຈັບ. ເອົ້າ. ເອົາ ເອົາໂລດ. ເອົ້າ ທີ່ສະບາຍໃຈ. ກິນກ່ອນ ມາຄຸຍໃນມື ໄປສີກມັນກະໝົດແລ້ວ. ຢາບຳລຸງເລືອດນະອັນນີ້. ມີແຕ່ໂຕພາສາ ແຕ່ວ່າມຶນຕຶກ. ຢາບຳລຸງເລືອດ ກັນ ແລະ ຮັກສາ. ເຂົາອີໂກໃຫ້ຢູ່ບໍ່? ຂາດແຄວຊຽມ. ຢາແຄວຊຽມ ແຄວຊຽມ. ເອີ ບຳລຸງເລືອດ. ແຄວຊຽມ ກິນແຫຼະເນາະ ບຳລຸງຮ່າງກາຍ ຮ່າງກາຍຈະມັນຂາດແຄວຊຽມ. ເພິ່ນໃຫ້ກິນແນວໃດ? ເພິ່ນໃຫ້ກິນແນວໃດ? ຜູ້ຍິງ ມື້ລະເມັດບໍ່? ບໍ່ ຜູ້ຍິງເຂົາວ່າ ມື້ລະເມັດ ຫຼືມື້ລະສອງເມັດ? ຊິກິນຕອນໃດ? ຕອນເຊົ້າຕອນແລງ? ບໍ່ຈັກກັນນະ ບໍ່ຈຳບໍ່ໄດ້. ຂ້ອຍຖາມ ແບບນີ້ແຫຼະ ຕ້ອງ ຕອນເຊົ້າ ຕ້ອງຄົວໄປນຳ ເວລາເຂົາສັ່ງຫຍັງແລ້ວຊິໄດ້ຮູ້. ຢາເວລາເຮົາໃຫ້ກິນຫັ້ນກິນນີ້ ນີ້ຄືເມຍເຈົ້າໄດ້ບໍ່ຈັກ. ນີ້ຄືຢາເຂົາໃຫ້ມານີ້ ເຂົາໃຫ້ກິນນີ້ມື້ລະເມັດບໍ່ ຫຼືວ່າມື້ລະສອງເມັດ ເຊົ້າແລງ ບັດນີ້ກໍບໍ່ຮູ້. ຈັກເມັດ ບໍ່ ເລື່ອງເພິ່ນຂຽນມາບໍ່ ເບິ່ງດູ ເບິ່ງດູ. ມັນບໍ່ມີອັນນັ້ນ ມີແຜງດຽວບໍ່? ອັນນີ້ ອັນນີ້ຕານານ ອັນນີ້ ບໍ່ກ່ຽວ ອັນນີ້ນະ ບໍ່ກ່ຽວ ໂຕນີ້. ຝາກທ້ອງເຈົ້າເດ້. ເງິນເຈົ້ານີ້ໃຫ້ເຮົາໄປໂຮງໝໍ. ໄປໂຮງໝໍ. ເກັບໄວ້ດີໆນະ ຄືວ່າ ໂອ້ ອີຫຍັງອັນນີ້ນະ ເບິ່ງດູ. ກະເປົາບໍ່ມີບໍ່? ອັນນີ້ ບໍ່ ຂ້ອຍຮູ້ຢູ່ ອັນນັ້ນນີ້ນະ ເປັນຊອງນີ້ນະ. ຢາອັນນັ້ນເດ້ ອັນນັ້ນມັນເປັນຢາແຄວຊຽມ. ບໍ່ເຄີຍເຫັນເທື່ອ. ອັນນີ້ອ່ານເບິ່ງດູນ້ອງ. ບຳລຸງຄັນນະ. ແຄວຊຽມຄືວ່າ ແຄວຊຽມ. ເພິ່ນໃຫ້ຊົງໃສ່ຫຍັງ? ອັນນີ້ໃສ່ນ້ຳຮ້ອນບໍ່? ໃສ່ນ້ຳອຸ່ນບໍ່? ກິນມື້ລະຊອງບໍ່? ກິນກັບນ້ຳ. ວ່າເຂົາວ່າກິນມື້ລະຊອງແລ້ວວ່າ. ໃຫ້ກິນມື້ລະຊອງບໍ່? ເຄີຍກິນກາເຟ. ນ້ຳມະນາວ. ອັນນີ້ ເຂົາວ່າກິນຊອງດຽວແລ້ວ. ຊອງດຽວ ມື້ລະຊອງ. ມື້ລະຊອງ. ອັນນີ້ກໍມື້ລະເມັດ ຕົວເປັນແຜງນະ. ຕົວນັ້ນກໍມື້ລະເມັດບໍ່? ຕ້ອງກິນ ຍາມມື້ແລງບໍ່? ກິນເຂົ້າກ່ອນຈັ່ງກິນນະ. ເຊົ້າ. ເຮົາກິນຍາມມື້ເຊົ້າ ມື້ລະເມັດ. ອັນນີ້ກໍມື້ເຊົ້າ. ມື້ເຊົ້າແລງ. ເຊົ້າແລງ. ໂດຍ. ເຊົ້າແລງກໍສອງຊອງແລ້ວ ເຊົ້າແລງ. ຢາຕົວນີ້ຫັ້ນກໍໃສ່ກິນລະມື້ ແຕ່ລະມື້ ໃຫ້ກິນສາມມື້ຕົວນີ້ຫັ້ນ. ຄັນວ່າເຊົ້າແລງກັນ ມື້ເຊົ້າກໍຊອງໜຶ່ງ ແລງກໍຊອງໜຶ່ງ. ນີ້ກໍລະເມັດ ຢາຕົວນີ້ເຈົ້າຊື້ຕອນນັ້ນເຈົ້າລືມແລ້ວ ເຂົາໃຫ້ກິນກໍລະເມັດ ເອົາໄປຕອນນັ້ນຫັ້ນເດ້. ມື້ລະເມັດ. ລາວຈຳບໍ່ໄດ້ ເຈົ້າຕ້ອງໃຫ້ຜົວເຈົ້າໄປນຳເທື່ອໜ້ານະ. ຄັນບໍ່ໄດ້ຮູ້ຈັກເລີຍວ່າເພິ່ນໃຫ້ກິນແນວໃດແນວໃດ. ໄປຫາຢູ່ໃສ? ຕາແຫຼວ. ຊົນ. ໄປເມືອງຊົນບໍ່? ບໍ່ເຫັນ ບໍ່ເຫັນໃຜຈ້ະ. ໄປໂຮງໝໍເລີຍບໍ່? ໄປໂຮງໝໍ ໝໍຈອຍ. ແມ່ຈອຍນະ. ແມ່ຈອຍ. ໂຮງໝໍແມ່ຈອຍ ບໍ່ວ່າຄລີນິກນະ. ຄລີນິກນັ້ນແຫຼະ. ອັນນີ້ ອັນວ່າແມ່ຈອຍ ແມ່ຈອຍ ຈອຍໄປປະຈຳນະ. ຄລີນິກນັ້ນແຫຼະ. ຄືບໍ່ເຂົ້າໂຮງໝໍລູກ? ໄປໂຮງໝໍໄກ. ມັນຊິໄກຫຍັງ ມັນກໍຢູ່ໃນຫັ້ນແຫຼະ. ເຈົ້າແລ່ນໄປອີກໜ້ອຍໜຶ່ງຕິ. ຢູ່ໃນເມືອງຊົນຫັ້ນ ຕິດຕໍ່ກັນຫັ້ນແຫຼະ. ຢ້ານເຂົາໄປ ບໍ່ ລົດບໍ່ມີເບຣກ. ບາງທີແມ່ຈອຍເຈົ້ານະຊິໄກກວ່າບໍ່ຈັກເນາະ. ມັນຄົນລະອັນນັ້ນ ຄົນລະໂຊນກັນ ຄົນລະໂຊນຊື່ໆ ຢູ່ໃນເມືອງຊົນຫັ້ນແຫຼະ. ສົມມຸດວ່າຄືນີ້ ແມ່ຈອຍລ້ຽວຊ້າຍ ໂຮງໝໍລ້ຽວຂວາແບບນີ້ເດ້ ໄປຄົນລະນັ້ນ. ແນວນັ້ນ ຂະຫຍັນ ໂດຍ ສຳລີແຍ່ຫູ. ລາວຫິວກ້ວຍອີກແລ້ວ. ຫິວເຂົ້າບໍ່? ກິນແລ້ວ ເຂົ້າກິນແຕ່ເຊົ້າ ກິນດອງ. ກິນດອງນະ. ໂອ້ ດອງບໍ່ອັນນີ້ນະ? ດອງ ດອງແກບ ບ້ານນ້ອຍນີ້ເດ້ ບ້ານນ້ອຍ. ເພງດັງ. ລາວວ່າລາວມັກໝາກກ້ວຍ ລາວຫິວໝາກກ້ວຍ ຫາຖົງໄມ້ໄປໄວ້ຢູ່ເຮືອນ ຈະນຳມາກັບເພື່ອນ. ຕອນກິນແຕ່ໝາກກ້ວຍ. ເຈົ້າຫາກະຫາບໍ່? ຫາກະມາ ດົນແລ້ວ ເປັນເດືອນແລ້ວ. ຂ້ອຍບໍ່ໄດ້ເຂົ້າມາ. ເວົ້າຫຍັງເຈົ້າເວົ້າ? ຂ້ອຍເວົ້າຈອຍ. ເວົ້າຈອຍ. ໃຊ່ບໍ່ ເວົ້າຈອຍ? ດົນແລ້ວບໍ່? ຂ້ອຍບໍ່ໄດ້ມາແຖວນີ້ດົນແລ້ວລະ. ຈຳລາວໄດ້ຢູ່ບໍ່ ໃຜນະ? ສາວຫຍັງນະ? ສາວໄລ. ສາວໄລ. ລາວຍັງຈຳໄດ້ຢູ່ຊັ້ນ. ກິນ ບຳລຸງລູກ. ມັນດີ້ນຢູ່ບໍ່ລູກເຈົ້ານະ? ດີ້ນຢູ່. ດີ້ນຢູ່ເນາະ. ເຮົາເຮັດວຽກແລ້ວເກີດເລີຍ. ເຮັດວຽກແລ້ວເກີດເລີຍ. ໂດຍ ແລ້ວກະເພດບອກເຮົາ ເຮັດວຽກໜັກ ເກີດເລີຍ. ເຈົ້າກໍບໍ່ເຮັດວຽກໜັກ ກໍຄ່ອຍເຮັດ ຕົວໃດມັນໜັກກໍໃຫ້ຜົວ. ເຮົາບໍ່ມີນີ້ ເອົາຄື ພື້ນແທ້ກັບຜົວເຈົ້າຊ່ອຍກັນຫັ້ນແຫຼ້ວ. ເອົາຕັກນ້ຳນີ້ ບໍ່ຕັກແລ້ວ ໂຕໃດອັນນັ້ນກະໃຫ້ຜົວແລ້ວຕັກ. ບໍ່ແລ້ວ ລາວວ່າງໃຫ້ລາວໄປຕັກ. ເຈົ້າໄປຕັກ ມັນກໍຈັກໜ້ອຍກໍລຸກອອກແຫຼະ. ອອກກໍອອກແຮງດີ. ອ້າວ ອອກ ອອກແຮງດີ ດີແນວໃດ? ມັນຍັງບໍ່ຮອດເວລາມັນອອກ ກໍຊິໃຫ້ມັນອອກ. ມັນໄປໃຫ້ມັນອອກກ່ອນ. ໃຫ້ມັນອອກໄວໆແທ້ເລີຍ. ເອົາແລ້ວ ເຈົ້າຕ້ອງ ໂຕໃດມັນໜັກກໍໃຫ້ຜົວເຮັດແຫຼະ. ອ້າວ ຜົວເມື່ອຍ ເຮັດແນວໃດບໍ່ເມື່ອຍຊັ້ນ? ເມື່ອຍເຮັດເຮືອນ. ເຈົ້າຢ້ານຜົວເມື່ອຍເລີຍເຮັດ. ເຈົ້ານີ້ເມື່ອຍນີ້ກໍຍອມແມ່ນບໍ່? ຍອມເມື່ອຍ ຂໍພຽງແຕ່ຢ່າໃຫ້ຜົວເມື່ອຍ. ແພງຜົວແຮງປານນັ້ນບໍ່? ບໍ່ ແພງຜົວແຮງປານນັ້ນບໍ່? ນ້ອງເຕີນແພງຜົວແຮງບໍ່? ເມື່ອຍ ຜົວເມື່ອຍ. ເຈົ້າຢ້ານຜົວເມື່ອຍ? ຢ້ານ. ນັ້ນແຫຼະ ຄວາມໝາຍວ່າເຈົ້າແພງຜົວແຮງບໍ່? ແພງ. ລາວບໍ່ຈັກ ລາວບໍ່ຈັກແພງ. ຮັກຜົວແຮງປານນັ້ນບໍ່? ມັກຜົວແຮງປານນັ້ນບໍ່? ມັກ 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 ລາວມັກ ລາວຢ້ານຜົວເມື່ອຍ. ເຂົ້າໃຈ. ນີ້ແຫຼະພີ່ນ້ອງເອີຍເນາະ. ວ່າຈັ່ງໃດ? ເບິ່ງ ເບິ່ງ ຂຶ້ນໄປລອງເບິ່ງກັນ ຍັງບໍ່ໄດ້ຂຶ້ນເຮືອນ. ຂໍຂຶ້ນເຮືອນໜ່ອຍເດີ. ລະວັງບັນໄດເລື່ອນນະ. ໂອ້ ບັນໄດເລື່ອນ ຂ້ອຍກໍຢ້ານຄືກັນ. ໂອ້ ຢູ່ສອງຄົນ ຢູ່ແບບງຽບໆ ສອງ ແມ່ນ ເຂົາພໍຢູ່ຢູ່ເດ້ ສອງຄົນແບບງຽບ ຊ່ຳນີ້ກໍ ຍ່າງ ອັນເວລາຍ່າງໂອເອດໂອເອດເນາະ ໂອເອດແລ້ວຍັງບໍ່ໄດ້ຝັງນີ້ ເສົາຍັງບໍ່ໄດ້ຝັງດິນ. ຝັງດິນແລ້ວກໍເທປູນ. ເອົ້າ ມັນຈັ່ງຊິ ກໍຕ້ອງແກະອອກໄດ້ນີ້ ລໍຂັ້ນຕອນສຸດທ້າຍ ມັນຍັງບໍ່ສົມບູນໄປ. ຄັກບໍ່? ຄືແລ້ວເບິດແລ້ວຈັ່ງມາ ດີໃຈບໍ່? ໂອ້ ດີໃຈຫຼາຍ. ໄດ້ເຮືອນເປັນຂອງຕົວເອງເນາະ. ດິນດອນຕອນຫຍ້ານີ້ຂອງໃຜຂອງເຈົ້າບໍ່? ດິນເຂົາ. ໂອ້ ດິນແມ່ເພິ່ນໃຫ້ຢູ່ເນາະ. ກໍດີໃຈ ດີໃຈນຳ ດີໃຈນຳ ທີ່ໄດ້ຢູ່ກັບເມຍກັບລູກ. ນີ້ແຫຼະພີ່ນ້ອງເອີຍ. ສ້າງປູແລ້ວກໍສ້າງນັ່ງ ແລ້ວກໍສ້າງເມື່ອຍແລ້ວ. ຄັກແລ້ວ ຄັກແລ້ວ ຄັກແລ້ວ. ໂອ້ຍ ເມື່ອຍຄືກັນ ເມື່ອຍຄືກັນຕິ. ຂ້ອຍກໍລົງກັນ ຂ້ອຍຄືມັນເຊຕຶກໆໆໆ ຄືວິນຫົວ. ຫຼາຍສິບພັນ. ມັງແກດ ເບິ່ງ ສາວພອນວິໄລຄືມານອນແບບນີ້ ເປັນຫຍັງ? ເປັນຫຍັງນີ້ນະ? ສາວພອນວິໄລ ໂອ້ຍ ເຈົ້າເປັນຫຍັງນີ້ນະ? ໂອ້ຍ ຄິດຮອດຢາກໄດ້ຜົວແລ້ວ? ບໍ່ ສະບາຍດີ ສະບາຍດີ. ເຮັດຫຍັງອັນນີ້ນະ? ນີ້ເປັນເບິກ ອັນນີ້ແຫຼະ ເປັນເບິກນີ້. ເປັນຫຍັງ ຄືຊ່າງເຮັດຫັ້ນນະ? ຈັກ. ອ້າວ ມັນຮ້ອນ ມັນຮ້ອນ. ນ້ຳຮ້ອນລວກ? ບໍ່ ມັນເປັນບາດ. ເປັນບາດ. ເຕັມກະໂຕ ລຸງຈອຍ. ໂອ້ຍ ຂ້ອຍໂຊອັນນີ້ບໍ່ເປັນໄປ ໃນຮ້ອນ ຫາຂຽດມານີ້ບໍ່ໄດ້. ເຈົ້າເກົາມັນກໍບໍ່ຈັກ. ບໍ່ ເກົາແລ້ວວ່າຂີ້ຫິດໃຫຍ່ ຈັກຢາວ່າຈັ່ງ. ເປີດຢູ່ ເຈົ້າກໍກິນຄະລຳເອົາ. ລູກຂ້ອຍກໍເປັນຄັນ ຂ້ອຍນອນຫົວ. ເຈົ້າຕ້ອງຄະລຳເອົາໄດ໋ ຖ້າເຈົ້າບໍ່ຄະລຳມັນກໍບໍ່ຫາຍແລ້ວ. ວ່າຂີ້ຫິດໃຫຍ່ ຂ້ອຍຈົນຢາວ່າ ຢ້ານໄປສັງ? ຢ້ານລະເຈັບ. ລູກຕິ ເບິ່ງລູກຕິ ໂພກໝົດ. ເອົາຫຍັງໃສ່ນັ້ນນະ? ອາບນ້ຳຮ້ອນ. ຈູ ນ້ຳມັນຮ້ອນໂພດກໍບໍ່ຈັກ ຫຼືວ່າເຈົ້າອາບນ້ຳມັນຮ້ອນໂພດກໍບໍ່ຈັກ. ຂ້ອຍຕົ້ມເອົາໄວ້ມັນເຢັນຈັກໜ້ອຍພຸ້ນ. ມັນເປັນຄັນກະໂຕແລ້ວ ເປັນແນວນີ້ໂຊແລ້ວກ່ອນ. ໂຊແລ້ວ ຕາຍປະລູກ. ຊິຕາຍປະລູກ ຄືເວົ້າແບບນັ້ນນະ? ຕາຍແລ້ວ ຄັນກຸນໆຈົນໝົດຄືນ. ລຸງຈອຍເອີຍ. ຊິຕາຍປະລູກ. ມັນຄ່ອຍນອນ ມັນຄ່ອຍນອນ. ລູກກໍເປັນຄັນ. ລູກກໍເປັນຄັນ ແມ່ກໍເປັນຄັນ. ໂດຍ. ຂ້ອຍອຸ້ມລູກເຈ ມັນໃຫ້ເຈ ມັນຄັນເຕັມ. ຄັນເຕັມກະໂຕ ຕົ້ມ. ແຕ່ຂ້ອຍບໍ່ໄດ້ຢູ່ເຮືອນ ຂ້ອຍໄປ ໄປຫາຂຽດໄດ້ຢູ່ບໍ່? ໄປແຕ່ເກົ່າກໍໄດ້. ໄດ້ ເຮົາຂອເຂົ້າ ມັນເຂົ້າກິນໝົດ. ເຂົ້າກິນໝົດແລ້ວ. ທາງນີ້ໄປໃສລະ? ເຮືອນເຈົ້ານີ້ ນີ້ ລາວໄປຫາຂຽດ. ໄປຫາຂຽດ. ແລ້ວລະບໍ່ ເພິ່ນດຳນາແຊງ? ໄວ້.